ໂຕ ຮຸ່ງນະເນາະ. ເດີ ມາຢູ່ ເອົາ ຊື້ເສື່ອຊື້ໝອນຢູ່ບໍ່ນໍ? ມີເສື່ອມີໝອນນອນຢູ່ບໍ່? 50 100 ໜຶ່ງ. ໂດຍເນາະ ກະເຫຼືອເງິນຢູ່ 2,200,000 ກີບເນາະ. ອັນນີ້ກະຊິມອບໃຫ້ທາງແມ່ອັນພໍ່ຕູ້ເພິ່ນນຳກັນ ໄວ້ຊື້ຫືດຊື້ຢາ ຫຼືວ່າຊື້ແນວຢູ່ແນວກິນເດີພໍ່ຕູ້ເດີ. ໂດຍ ເນາະ ມາຮອດມືພໍ່ຕູ້ເພິ່ນຮຽບຮ້ອຍແລ້ວ. ໂທ້ ໜ້າຈົນໝາດພີ່ນ້ອງເອີຍເນາະ. ບັດທີນີ້ພໍ້ກັນຢູ່ພີ້ພີ່ນ້ອງເອີຍເນາະ ບ້ານຫ້ວຍຂະຫຍອງບໍພີ່ນ້ອງເອີຍເນາະ ບ້ານໜອງຂະຫຍອງ ຫົວຂະຫຍອງບໍ ບ້ານນາຂະຫຍອງ ບ້ານໜອງຂະຫຍອງ ພີ່ນ້ອງເອີຍເນາະ ເມືອງໄຊພູທອງ ແຂວງສະຫວັນນະເຂດເດີພີ່ນ້ອງເດີເນາະ. ເຈີກັນຄືເກົ່າຢູ່ພີ້ເນາະ. ພໍ້ກັນມື້ນີ້ກະພີ້ແຫຼະພີ່ນ້ອງເອີຍເນາະ. ຕັດພາບມາບ້ານພໍ່ຕູ້ອ່ອນ ທີ່ທາງບ່າວຈັນມາຫາເພິ່ນຮອບກ່ອນ ຮອບນີ້ກະທາງແມ່ຕູ້ອ້ຽງພີ່ນ້ອງເນາະ ກັບແມ່ຕູ້ພຽງ ເພິ່ນຝາກຄວາມຄິດຮອດຄິດເຖິງມາຫາຄືເກົ່າພີ່ນ້ອງເອີຍເນາະ. ກະໃຫ້ບ່າວຈັນຊື້ເຂົ້າຂອງມື້ນີ້ພີ່ນ້ອງເອີຍເນາະ ບໍ່ແມ່ນວ່າແຕ່ມາຢ້ຽມຊື່ໆໄດ໋ມື້ນີ້ເນາະ ຊື້ທີ່ນອນ ແລ້ວກະຜ້າຫົ່ມກັບໝອນພີ່ນ້ອງເອີຍ ມາໃຫ້ລາວ ແລ້ວກະເງິນອີກຈຳນວນໜຶ່ງຄືເກົ່າເນາະ. ກ່ອນອື່ນກະກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຕອນບ່າຍໆ ແດດຮ້ອນໆ ພີ່ນ້ອງເອີຍເນາະ. ກະກ່ອນຊິຂຶ້ນໄປເຊໂປນມື້ອື່ນພີ່ນ້ອງເນາະ ເຮົາກະມາເກັບການເກັບງານທາງນີ້ກ່ອນເນາະ ມາເປັນສະພານບຸນໃຫ້ທາງແມ່ຕູ້ເພິ່ນເນາະ. ເພິ່ນກະບໍ່ໄດ້ພົບບໍ່ໄດ້ພໍ້ກັນຫຼາຍພ້າຫຼາຍປີ ຢາກເຫັນໜ້າເຫັນຕາກັນວ່າຊັ້ນພີ່ນ້ອງເອີຍ ກະເລີຍໃຫ້ບ່າວຈັນມາຖ່າຍມາທຳໃຫ້ເບິ່ງມື້ນີ້ກະໄດ້ເນາະ. ອັບເດດອາການລາວລ່າສຸດພີ່ນ້ອງເອີຍເນາະ ເປັນຈັ່ງໃດ ພໍ່ຕູ້ເພິ່ນຢູ່ດີມີແຮງຢູ່ບໍ່ເນາະ ເຮັດຫຍັງຢູ່ຕອນທ່ຽງໆແບບນີ້ພີ່ນ້ອງ. ໄປ ເຂົ້າໄປເບິ່ງໄປຊົມພ້ອມກັນອີກໄປເນາະ. ມີງານບຸນງານສິນຢູ່ບໍ່ເນາະພີ່ນ້ອງເອີຍເນາະ. ແບກອັນນີ້ເຂົ້າໄປໃຫ້ລາວເລີຍເນາະ. ປຶບ ໂອ້ໂທ້ ວ່າຊິເອົາເສື່ອແບບພັບໃຫ້ລາວ ແຕ່ວ່າມັນລາຄາດຽວກັນກັບໂຕນີ້ຫັ້ນນະ ກະເລີຍເອົາໂຕນີ້ມາເລີຍພີ່ນ້ອງ. ແມ່ເພິ່ນບອກວ່າໃຫ້ຊື້ໝອນຈັກສອງໜ່ວຍ ແຕ່ເອົາສີ່ໃຫ້ເພິ່ນເລີຍມື້ນີ້ເນາະ. ໄປລະ ໄປພີ່ນ້ອງໄປ. ໂທ້ ຮຸ່ງນະເນາະ. ເດີ ມາຢູ່ ເອົ້າ ມັນບໍ່ແມ່ນມາຂຶ້ນເຮືອນຂຶ້ນຊານເດ້ນີ້ເນາະ. ໂຕ ມາພີ້ກະຮ້ອນຄືກັນເນາະ. ຄິດວ່າຮ້ອນຢູ່ແຕ່ເຊໂນເຮົາ ມາພີ້ກະ ໂອ້ຍ ຫູຫຼັບຕັບໄໝ້ ໂພດອີ່ຫຼີນີ້ພີ່ນ້ອງເອີຍ. ອັນ ຊື້ເສື່ອຊື້ໝອນຢູ່ບໍ່ນໍ? ມີເສື່ອມີໝອນນອນຢູ່ບໍ່? ສະບາຍດີ ສະບາຍດີເນາະ. ໂອ້ຍ ສະບາຍດີພໍ່ຕູ້. ໂອ້ ສະບາຍດີ ສະບາຍດີ. ເອົ້າ ບໍ່ແມ່ນເອົາມາຂາຍເດີນີ້ເດີ ມາໃຫ້ ມາຝາກ ເອົາມາຝາກ. ໂດຍ ອ້າວເນາະ ມີເສື່ອໝອນ ແລະກະສາດ. ເປັນຈັ່ງໃດພໍ່ຕູ້ ຢູ່ດີມີແຮງເນາະ? ເອົ້າ ພີ່ນ້ອງເອີຍ ໂອ້ຍ ແດດຮ້ອນເນາະ ຢູ່ພີ້ເນາະ. ສະບາຍດີເອື້ອຍ ສະບາຍດີເນາະ ສະບາຍດີອ້າຍ. ສະບາຍດີ. ໂອ້ ລູກຊາຍເພິ່ນບໍ? ຜູ້ທີສອງ. ໂອ້ ໂດຍ ໃຄເທົ່າວ່າຢູ່ຮົ່ມໄມ້ເນາະ ມັນເຢັນແດ່ເນາະ. ຢູ່ເຮືອນມັນຮ້ອນເດ້. ຝົນບໍ່ໄດ້ຕົກບໍ່ພໍ່ ຢູ່ທາງພີ້? ໂອ້ຍ ຕົກເທື່ອໜຶ່ງສອງເທື່ອ ເທື່ອໃດແຮງແດ່. ອໍ ໂດຍ ໂດຍ ບໍ່ແຮງ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່? ຮຽບຮ້ອຍແລ້ວເນາະ. ມີຫຍັງກິນແດ່? ໂອ້ ໄດ້ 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 ໄດ້ຢູ່ດອກພໍ່ ໄດ້ແລ້ວ ມັນແດດ ໄດ້ຢູ່ ໄດ້ຢູ່ ໄດ້ຢູ່ເນາະ. ໂທ້ ໃຜມາຍິງບໍ່ນີ້? ອັນນີ້ບໍ່? ອັນນີ້ ນີ້ແຫຼະ ອັນເປັນ ຕາກ້ອງ ເປັນເມຍ ອັນເປັນເມຍລູກເອງນີ້ແຫຼະເນາະ ເປັນ ກິນນ້ຳມາແລ້ວບໍ່? ຮຽບຮ້ອຍແລ້ວ ເຮົາແວະ ມີຫຍັງບໍ່ຫາມາ? ບໍ່ເປັນຫຍັງພໍ່ ອັນເຮົາແວະອັນກິນນຳຕະຫຼາດແລ້ວເມື່ອກີ້ນີ້. ໂອ້ຍເນາະ. ໄດ້ຍິນເຂົາເວົ້າວ່າ ບ່າວຈັນຊິລົງມາໄດ້ວ່າຊັ້ນ. ໂອ້ ໂດຍ ເຂົາໂທມາບອກ ແຕ່ວ່າລູກກໍບໍ່ໄດ້ ເຫັນວ່າເພິ່ນວ່າຢາກອັນຕິດຕໍ່ ຍັງຕິດຕໍ່ເພິ່ນບໍ່ໄດ້ບໍ່? ເອົ້າ ເປັນຫຍັງ? ມັນມີເຟສເພິ່ນບໍ່? ດຽວເຮົາຊິເອົາເຟສເອົາຫຍັງເພິ່ນໃຫ້ຕິດຕໍ່ຊຸມເຈົ້າເອງເດີ. ໂດຍ ເພາະວ່າເພິ່ນວ່າ ໂອ້ຍ ຄືຕິດຕໍ່ຍາກແທ້ ລາວວ່າ ພີ່ນ້ອງເອີຍ ເນາະ. ລູກກໍບໍ່ໄດ້ຄ່ອຍຢູ່ເດ້. ດຽວຊິເອົາເຟສເພິ່ນໃຫ້ ແລ້ວກໍຊິອັນໃຫ້ອັນນັ້ນໄປນຳ. ໂອ້ຍ ໂດຍ ໂຕເອົາໂຕນີ້ເຂົ້າໄປ ມັນກໍຊິງົມທາງເມືອບໍ່ຮອດພຸ້ນເດ້ນີ້ ພີ່ນ້ອງເອີຍເນາະ ທາງຮ້ອນຊ້ຳ. ເອົາມາກ່ອນຊິ ໂດຍ ໂດຍ. ເປັນເພື່ອນແລ້ວເພິ່ນຮັບສະໝໍ້. ໂອ້ ຊິແມ່ນຢ້ານເພິ່ນບໍ່ຈັກຄວາມຮັບແລະ ສະຕະເບິ່ງເນາະ. ບໍ່ໄດ້ພິມເປັນພາສາ. ອ້າຍ ພີ່ນ້ອງເອີຍ ເຮັດຈັ່ງໃດເດ້ຊັ້ນເນາະ ເພາະວ່າເພິ່ນຢູ່ພຸ້ນກະ ເພິ່ນກະຜູ້ເຖົ້າຄືກັນວ່າຊັ້ນເນາະ. ມີແຕ່ຖ່າຍເຟສອັນນີ້ໄປໃຫ້ເພິ່ນເບິ່ງ ໃຫ້ເພິ່ນຮັບ. ແມ່ນໆໆ ມາ ເອົາ ດຽວເຮົາຊິຖ່າຍເຟສເຈົ້າໄປໃຫ້ເພິ່ນແລ້ວກັນເນາະ ໃຫ້ເພິ່ນຮັບແດ່ເດີ ເຟສນີ້ເດີ ຊັ້ນນະ. ເພິ່ນບໍ່ຈັກເນາະ. ປຶບ ກ່ອນເດີ. ພິມແນວໃດ ເຟສເພິ່ນ. ດຽວເດີ ເຟສເພິ່ນ ດຽວພິມໃຫ້ເພິ່ນກ່ອນ ຊື່ແສງ. ຂ້ອຍກໍຫາກໍມາຢູ່ພີ້ ກີ້ກໍຢູ່ສະຫວັນ. ໂອ້ ເຮັດງານຢູ່ສະຫວັນ. ບໍ່ໄດ້. ດູເໝືອນວ່າຄຸນອາດໄດ້ຮູ້ຈັກບຸກຄົນໜຶ່ງ. ແມ່ນທາງປາຍທາງເພິ່ນບໍ່ໄດ້. ທາງປາຍທາງເພິ່ນບໍ່ຮັບເນາະ. ເພິ່ນບໍ່ຮັບ. ເພິ່ນບໍ່ຮັບ ເປັນຄູ່ເດ້. ຂຽນໄປຢູ່ນີ້ເດ້. ເພິ່ນກໍອ່ານພາສາລາວອອກຢູ່ດອກເນາະ. ແມ່ນ ເພິ່ນອ່ານເປັນຢູ່ພາສາລາວ. ແຕ່ວ່າເພິ່ນບໍ່ອ່ານອັນນີ້. ເປັນຈັ່ງໃດໝໍກາຍ ເພິ່ນຢູ່ດີມີແຮງຢູ່ບໍ່? ກໍບໍ່ປານໃດແລ້ວ ລາວກໍໄດ້. ເພິ່ນເປັນເບົາຫວານໃຊ່ບໍ່? ວ່າເປັນມະເຮັງຜູ້ໃດລາວ. ຈະມູກ ແຕ່ວ່າ ໂອ້ຍ ໄລຍະສຸດທ້າຍນະ ຮັກສາຢູ່ຫັ້ນແຫຼະ ກິນຢາກິນດົມຢູ່ຫັ້ນແຫຼະ. ຕອນນີ້ກະມາຮອດເຮືອນທາງພໍ່ຕູ້ ພໍ່ຕູ້ອ່ອນເດ້ເນາະ ພໍ່ຕູ້ເນາະ ແມ່ນບໍ່? ແມ່ນໆ. ທາງແມ່ເພິ່ນເອີ້ນນ້າບ່າວອ່ອນເນາະ ເພິ່ນເອີ້ນເນາະ. ແມ່ນ ເພາະວ່າເຫັນເພິ່ນຂຽນໃນນີ້ ເພິ່ນວ່າໄປຫາທາງນ້າບ່າວອ່ອນນີ້ເດີ ເພິ່ນວ່າ ພີ່ນ້ອງເອີຍເນາະ ໃຫ້ທາງບ່າວຈັນຊື້ອັນນີ້ມານຳມື້ນີ້ເນາະ ຊື້ເສື່ອຜືນໜຶ່ງກັບໝອນກັບຜ້າຫົ່ມເນາະ ມາຝາກພໍ່ຕູ້ເພິ່ນແດ່ ເພິ່ນວ່າ ພີ່ນ້ອງເອີຍເນາະ. ເພິ່ນຝາກເງິນມາ 150 ໂດລາເນາະ. ບ່າວຈັນກໍຊື້ອັນນີ້ ແລ້ວກໍຍັງເຫຼືອເງິນ ແລ້ວກໍຊິມອບເປັນເງິນສົດໃຫ້ທາງພໍ່ຕູ້ເລີຍເດີເນາະ. ບໍ່ໄດ້ຊື້ແນວກິນມາໃຫ້ຊ້ຳ ເພາະບໍ່ໄດ້ຊື້ເຂົ້າຕົ້ມຂະໜົມມາເລີຍເນາະ. ຊິເອົາອັນເປັນປັດໄຈຈາກທາງແມ່ຕູ້ເພິ່ນນີ້ແຫຼະ ພີ່ນ້ອງເອີຍເນາະ ເປັນເງິນຂອງທາງແມ່ຕູ້ ອ້ຽງເນາະ. ແມ່ຕູ້ອ້ຽງ 100 ແລ້ວກໍແມ່ຕູ້ພຽງ 50 ພີ່ນ້ອງເອີຍເນາະ ເພິ່ນຮ່ວມກັນ ແລ້ວກໍ ແມ່ 50 100. ໂດຍເນາະ ກໍເຫຼືອເງິນຢູ່ 2 ລ້ານກັບ 2 ແສນກີບເນາະ. ອັນນີ້ກໍຊິມອບໃຫ້ທາງແມ່ອັນພໍ່ຕູ້ເພິ່ນນຳກັນ ໄວ້ຊື້ຫືຊື້ຢາ ຫຼືວ່າຊື້ແນວຢູ່ແນວກິນເດີພໍ່ຕູ້ເດີ. ໂດຍ ເນາະ ມາຮອດມືພໍ່ຕູ້ເພິ່ນຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ກະເພິ່ນວ່າຢາກຝາກມາທາງນີ້ຢູ່ ແຕ່ວ່າຕິດຕໍ່ທາງນີ້ບໍ່ໄດ້ ກໍເລີຍໃຫ້ທາງບ່າວຈັນເປັນສະພານບຸນໃຫ້ຄືເກົ່າ ກັບຢາກເບິ່ງສະພາບແວດລ້ອມນີ້ແຫຼະ ວ່າຊັ້ນ ພີ່ນ້ອງເອີຍເນາະ. ມີແຕ່ຄວາມໃຫ້ພອນແຫຼະ ໃຫ້ເຈົ້າຢູ່ດີມີແຮງ ໃຫ້ເຈົ້າໝັ້ນເຈົ້າຍືນເດີລະສາວເອີຍ. ໂດຍ ໂດຍ ໂດຍ. ຢູ່ແບບນີ້ແຫຼະ ຂອບອົກຂອບໃຈນຳບ່າວຈັນແຫຼະ. ໂດຍ ໂດຍ ຍິນດີຄືກັນເນາະ ຍິນດີເດີ. ບ່າວຈັນເອີຍ ໃຫ້ເຈົ້າມີຄວາມສຸກຄວາມຈະເລີນແຫຼະ. ໂດຍ ນຳເງິນນຳທອງມາໃຫ້ກໍດີ ໂດຍ ໃຫ້ເຈົ້າຮັ່ງເຈົ້າມີເດີ ແຕ່ນີ້ຕໍ່ໄປ. ໂດຍເນາະ ຍິນດີ ສາທຸ ພີ່ນ້ອງເອີຍເນາະ. ເຟສເຈົ້າໄດ້ຊະ? ເຟສຂ້ອຍອັນເປັນພາສາອັງກິດນີ້ເດ້ເນາະ ໄດ້. ມັນບໍ່ຄ່ອຍມີສັນຍານເນາະ. ຖ່າຍ ຖ່າຍກ່ຽວ ໃຫ້ມັນເຫັນເບິດ. ບັດນີ້ ມັນບໍ່ໄດ້ເນາະ ບໍ່ຂຶ້ນ. ອ້າວເນາະ ໄດ້ແລ້ວ ຂໍເປັນໝູ່ແລ້ວ. ຕິດຕໍ່ໄດ້ເນາະ ໂທຫາໄດ້ເດີ ມີຫຍັງກະເດີ. ນີ້ແຫຼະ ໄດ້ໂທຫາ. ໂທຫາ. ພໍ່ຕູ້ເພິ່ນກະຢູ່ພີ້ປະຈຳບໍ່? ຄືວ່າມີເຮືອນອີກຫຼັງໜຶ່ງຢູ່ພຸ້ນບໍ່? ອັນເຮືອນ ອັນໝ່ອງເຈົ້ານອນເຈົ້າຫຍັງ? ນີ້ຫຼັງໜຶ່ງ. ໂອ້ ດຽວ ແຕ່ວ່າຕອນເວັນຕອນວຽງຊິມາດິນຢູ່ພີ້ເນາະ. ເຮືອນເອື້ອຍເພິ່ນ ດິນເອື້ອຍ ເພິ່ນ ເຮືອນເອື້ອຍ. ເຮືອນເອື້ອຍ ຜູ້ເປັນເອື້ອຍ. ອັນນີ້ເດ້ ເພິ່ນຊິເຮັດຫຍັງຊັ້ນນີ້? ເພິ່ນເຮັດສາລາຢູ່ເຢັນນີ້ແຫຼະ. ໂອ້ ພໍໄດ້ນັ່ງຍາມວຽງຍາມເວັນເນາະ. ບໍ່ ຢູ່ບ້ານໃດແທ້ເກາະເຈົ້ານະ? ບ້ານໂຄກໃຫຍ່ພໍ່. ໂຄກໃຫຍ່. ບ້ານໂຄກໃຫຍ່. ມັນຢູ່ຜິດຕົວໃດເກາະ? ມັນຊິເລີຍບ້ານໂຄກປ່າຫວາຍ ແລ້ວກະບ້ານໂນນຍາງເນາະ. ເຂົ້າໃຈບໍ່? ຫຼັກ 35 ມັນຜ່ານໄປນະ. ເຂົ້າໃຈບໍ່? ຂຶ້ນທາງລັດນີ້. ແມ່ນ ມັນຊິ ບ້ານໂຄກໃຫຍ່. ບ້ານໂຄກໃຫຍ່. ເຄີຍຜ່ານຢູ່. ໂຄກໃຫຍ່ ບ້ານພີນເນາະ. ບ້ານພີນ. ບ້ານພີນ ແລ້ວກະເຊໂນນະ. ບໍ່ ອັນນັ້ນຢູ່ບໍ່ ເຂົ້າໄປຢູ່ບໍ່ເຊໂນ ມີນ້ອງສອງສາມຄົນໄປໄດ້ຢູ່. ໂອ້ ເຂົ້າໄປຕະຫຼອດຢູ່. ແລ້ວກໍນາງຈັນເປັນເພດ ເພິ່ນຢູ່ຄ້າຍ ເປັນແພດທະຫານ ທະຫານ ຂອງພົນນ້ອຍນະ. ໂດຍ ໂດຍ ໂດຍ. ອັນຜິດ ສາມຄົນ ຮ້ານຍ່າງປີ້ນແບ້ ອັນນີ້ເຮືອນຊາວຈັນນະ. ໂດຍ ໂດຍ. ແປະກັນຫັ້ນແຫຼະກັບຮ້ານປີ້ງແບ້. ໂອ້ ເນາະ ພີ່ນ້ອງເອີຍ ຮ້ານປີ້ງແບ້. ປີ້ງແບ້ຄິດຮອດເດ້. ນາງໂນລີນັ້ນຢູ່ທາງແວ່ ອັນຫຼັກ 10. ໂດຍ ໂດຍ. ຕົງຂ້າມກັບຮ້ານປີ້ງແບ້ຄິດຮອດ ອັນເຮືອນ. ໂດຍ ໂດຍ. ກັບກ້າ ນ້ອງສາວ. ເປັນນ້ອງສາວເນາະ. ແລ້ວກໍໝໍປຸ້ມໄປເອົາເມຍຢູ່ທາງອັນທ່າແຂກ ແລ້ວກໍໝໍຫົງ ເພິ່ນຕັ້ງຮ້ານນະ ອັນເພິ່ນເລີກບໍ່ໄດ້ ທາງຫຼັກ 10 ນະ. ໂອ້. ທາງແວ່ຫຼັກ 10 ເລີຍ ເຮືອນເພິ່ນນະ. ໂດຍ ໂດຍ ໂດຍ. ທາງຕາເວັນອອກ ທາງຕາເວັນຕົກເລີຍ ເຮືອນຫຼັງໃຫຍ່. ໃກ້ປ້ຳນ້ຳມັນດອກຄູນບໍ່? ຢູ່ແຖວນັ້ນແຫຼະ. ຢູ່ແຖວນັ້ນແຫຼະເນາະ. ມັນຊິມີຮ້ານຂາຍໄມ້ຂາຍຫຍັງຄູ່ມື້ນີ້. ຄັນໄປກັບນາງບຸລີ ໃຊ້ອັນນ້ອງອັນພໍ່ເຖົ້າອ່ອນ ກັບນາງຈັນນະ. ໂດຍ. ເປັນແພດທະຫານເບິດ. ໂດຍ. ເພິ່ນອອກກິນບຳນານແລ້ວ ນາງບຸລີນະ ແລ້ວກໍຍັງແຕ່ນາງຈັນ. ຊວາຫັ້ນກໍໝູ່ເພິ່ນແຫຼະ. ຊວາບໍ່ໄດ້ຜົວເບິດຄູ່ຄົນດອກ ບຸລີກໍບໍ່ໄດ້ຜົວ ຊວາກໍບໍ່ໄດ້ຜົວ. ໂດຍ. ຜູ້ນີ້ເປັນເພື່ອນກັນເລີຍ. ໂດຍ ແມ່ນແລ້ວເຈົ້າ. ກໍໄປ ຊິໄປແວ່ລະ. ໂດຍ ທັກຫາໄດ້ເນາະ ຢູ່ບ້ານໂຄກໃຫຍ່ ບ້ານຢູ່ໃກ້ເຊໂນຫັ້ນແຫຼະເຈົ້າເນາະ ອອກມາຊື້ຢູ່ຊື້ກິນຢູ່ຫັ້ນປະຈຳ. ຢູ່ບ້ານທາງນີ້ເນາະ. ແມ່ນ. ໂຄກໃຫຍ່ຢູ່ບ້ານທາງນີ້. ແມ່ນ. ເຊໂນຢູ່ໜ້າ. ແມ່ນ ເຊໂນຊິເລີຍໄປພຸ້ນ ມັນຊິເລີຍຫຼັກ 35 ແລ້ວກໍບ້ານໂນນຍາງ ບ້ານໜອງເປັດ ບ້ານພີນເນາະ ເລີຍໄປເນາະ ກະງ່າຍໆ ພີ່ນ້ອງເອີຍ. ໜອງເປັດນີ້ແມ່ນທາງແວ່ເຂົ້າເມືອງສູງບໍ່? ແມ່ນໆ. ທາງບ້ານທ່າເມົານະ. ໂດຍ ໂດຍ. ທາງແວ່ເຂົ້າໂນນສູງ. ແມ່ນ. ເພາະວ່າໄປປົວແມ່ຍິງຕະກີ້ ຜົມໄປຫາໝໍ. ຍາກເນາະພີ່ນ້ອງເອີຍ ເພາະວ່າມັນບໍ່ມີການຕິດຕໍ່ຫາກັນ ແລ້ວກະ ໂອ້ຍ ພີ່ນ້ອງເອີຍເນາະ ພໍໄດ້ເຫັນໜ້າກັນແລ້ວ ບັດທາງນັ້ນບໍ່ຮັບ ທາງນີ້ນັ້ນກໍໂທໄປຫາເພິ່ນບໍ່ໄດ້ເດ້ຊັ້ນເນາະ. ມີຄົນມາ ເພິ່ນເພິ່ນຝາກມາ ແຕ່ຄົນທາງເຮົາມາບ້ານລຸ່ມນ້ຳຄອງ ຫຼືສະຫວັນ ມີຫຍັງເພິ່ນຈະຝາກມານະ. ບໍ່ໄດ້ມີບຸນບໍ່ເພາະຢູ່ພີ້ປີນີ້? ບຸນບັ້ງໄຟບຸນໃຫຍ່ບໍ່ມີບໍ່? ມີແຕ່ບຸນກຸມເຂົ້າ. ເມືອເດີ ເມືອບຸນບ້ານເຮົາເດີ ອັນທີ 30 ນີ້. ຊິເມືອຊິຕຳແຈ່ວບັກພິກອັນຕ້ອນດອກພີ່ນ້ອງເອີຍເນາະ. ບັ້ງໄຟບໍ່? ບຸນບັ້ງໄຟ ເດືອນອອກມາແລ້ວເນາະ. ແມ່ນ ວັນທີ 30 ມື້ອື່ນມື້ຮືນີ້ແຫຼະ. ໃກ້ແລ້ວ ໃກ້ເຂົ້າມາແລ້ວ. ເດືອນຫົກອອກມາ. ໂດຍ ເພິ່ນຕ້ອນຮັບດ້ວຍອັນນີ້ເບຍມື້ນີ້ພີ່ນ້ອງກໍກິນບໍ່ໄດ້ເນາະ ໄອເນາະ ຂໍໂທດຂໍອະໄພເດີ. ໂດຍ ໂດຍ. ເຂົ້າໄປນ້ຳແຂງມັນ. ເນາະ ຢູ່ດີມີແຮງ ນ້ຳແຂ້ງນ້ຳຂາ ຢ່າທ້ວງຢ່າຖາມເດີ ໄປຕະຫຼອດປອດໄພ. ໂດຍ ເອົາ ຂອບໃຈຫຼາຍໆເດີພໍ່ເດີ. ຂອບໃຈຫຼາຍໆ. ໂດຍ ເອົ້າ ພາກັນເດີນທາງກັບກ່ອນສະເພາະ. ກິນແລ້ວຕິເຂົ້ານ້ຳນະ? ກິນລຽບຮ້ອຍແລ້ວ ບໍ່ເປັນຫຍັງ. ມື້ໜ້າມື້ໃນມີເວລາກ່ອນຊິມາກິນຕົ້ມໄກ່ນຳ. ເປັນພີ່ເປັນນ້ອງກັນ. ໂດຍ ຮູ້ແລ້ວ ຮູ້ຈັກແລ້ວບາດນີ້ເນາະ. ລູກຊາຍ. ເລີຍໄປພຸ້ນເປັນບ້ານຫຍັງພໍ່ ໄປໄກ? ບ້ານດົງໜໍ່ໄມ້ ດົງໜໍ່ໄມ້ ເຮືອນຫີນ ປາສາດເຮືອນຫີນນະ. ຍັງໄກບໍ່? ວ່າ 5-6 ຫຼັກ 7 ຫຼັກ ເປັນນີ້ລົງໄປ 7 ຫຼັກ ວ່າເມືອທາງປາກບົງເລີຍວ່າ ຄັນຢາກເມືອທາງນັ້ນ ໄປພຸ້ນກໍໄດ້ບໍ່? ເມືອຂຶ້ນພຸ້ນແຫຼະ. ມັນໂຄ້ງເດ້ເນາະ. ມັນໂຄ້ງເດ້ໃນນີ້ແຫຼະ. ທາງນີ້ມັນບັນລັດຊື່ ເຈົ້າມາທາງໃດຊະ? ມານີ້ແຫຼະ ທະລຸອອກບ້ານອັນນີ້ແຫຼະ ແມ່ນນະ ໜອງຂຽນນີ້. ເຈົ້າອອກເມືອພຸ້ນ ທ່ານນາຄຳນີ້ລັດທີ່ແຫ່ງຊື່ ອອກສາຍລົມເຢັນ. ອໍ ວ່າລັດເມືອທາງພຸ້ນ ທ່ານນາຄຳນະ ຊອດອອກສາຍລົມເຢັນ. ໂດຍ ພີ່ນ້ອງກັນ ບໍ່ໄດ້ຮູ້ຈັກວ່າ ໂດຍ ບ້ານເມືອງກັນຢູ່ໃສເນາະ. ແມ່ນ. ດຽວນີ້ມັນທັນສະໄໝແລ້ວ ເບິ່ງໃນເຟສໃນລາຍ ນີ້ແຫຼະເນາະ. ແມ່ເພິ່ນກໍວ່າ ໂອ້ຍ ຢາກເຫັນວ່າຊັ້ນເນາະ ບໍ່ໄດ້ເຫັນຫຼາຍປີເລີຍ. ຈັກປີກໍພໍ່ເວົ້າມື້ກັນນະ ເພິ່ນຈາກບ້ານໄປນີ້? ໂອ້ຍ 40 ເວົ້າກັນມື້ນັ້ນກໍດີ. ໂດຍ ຂອງອອກມານີ້ມັນກໍ 30 ເລີຍ 30 ປາຍແລ້ວ. ແຕ່ກ່ອນແຕ່ເພິ່ນໄປຍັງຢູ່ບ້ານໃຫຍ່ ມັນກໍເປັນ 10 ກວ່າປີແລ້ວ. ເມື່ອກີ້ນີ້ກໍແວະຫານ້າບ່າວ ໄປສັງ ຊື່ນ້າບ່າວແສງ. ຢູ່ໃສ? ຢູ່ບ້ານອຸ່ມລຳຄອງ. ເພິ່ນກໍຝາກມາໃຫ້ຄືກັນ ອັນນັ້ນກໍແວະຫາຢູ່ຫັ້ນ ແລ້ວຈັ່ງມາພີ້ ພີ່ນ້ອງເອີຍເນາະ. ອັນນັ້ນກໍເປັນຍາດພີ່ນ້ອງກັນນີ້ບໍ່? ອ້າວ ເປັນຜູ້ນັ້ນເປັນລູກລຸງບໍ່? ລຸງອາວ ເປັນອາວ ວ່າຄຳທາງນີ້ຮ້ອງອາວ ທາງນັ້ນກໍແມ່ນນ້ອງແຫຼະ. ຜູ້ນັ້ນເປັນນ້ອງ ເປັນນ້ອງ ເປັນນ້ອງຜູ້ອັນສາວພຽງນີ້. ອໍ ຜູ້ນັ້ນເປັນນ້ອງວ່າ ໂດຍ ໃຜຮ້ອງລາວຮ້ອງອາວ. ແລະເພິ່ນໂທມາກໍບໍ່ໄດ້ເບິ່ງໜ້າເບິ່ງຕາເພິ່ນ ໄດ້ຍິນແຕ່ສຽງ ຄືຍັງຊິຍັງໜຸ່ມຍັງນ້ອຍຢູ່ ແມ່ເພິ່ນກໍໄດ້ ສຽງຍັງສົດໃສຢູ່. ໂອ້ ເພິ່ນກໍໂຊກແຮງເລີຍ. ຈັກໃຜອັນໄປກັບຂ້ອຍ ເວົ້າອັນການໄປກັນມາ ເພິ່ນຍັງໄປຢູ່. ຫວ່າງປີກ່ອນເພິ່ນຍັງມາຫາຫຼານຢູ່ ຢູ່ນີ້ ເປັນວຽກເພິ່ນຍັງມາຫາຫຼານໄດ້ວ່າ. ໂດຍ ເຂົາແຫຼະເອົາມາ ເຂົາແຫຼະເອົາລົດໄປເອົາ. ໂດຍ ບໍ່ມາພີ້ກໍດີ. ໂດຍ ລູກຫຼານນັ້ນແຫຼະໄປເອົາ. ເອີຍ ເນາະ ເອົ້າ ຮ້ອນພີ່ນ້ອງເອີຍເນາະ ມາກະແຕ່ລະມື້ ຢູ່ບ້ານເຮົາກະປ້າຮ້ອນຄືກັນເນາະ ທາງພີ້ກະຮ້ອນຄືກັນ ຢູ່ຮົ່ມໄມ້ຮົ່ມຕອກເອົາ. ເອົ້າ ມາພໍໃຫ້ຄິດຮອດໄດ້ສະເໝີປະກ່ອນບາດນີ້ເນາະ. ເບິດເວລາເວລາເນາະ ບໍ່ຢາກໄກ ຄືວ່າແລ້ວພີ່ນ້ອງເອີຍເນາະ. ເມືອກ່ອນເດີບາດນີ້ເດີ ເມືອປະເດີພໍ່ເດີ ຢູ່ດີມີແຮງເນາະ ໝັ້ນຍືນເດີ. ເຈົ້າຂອງເດີ ຈັນເດີ ໂດຍ ໂດຍ ໂດຍ. ອັນນີ້ກໍລູກຫຼານເບິດເລີຍ ມານັ່ງຫຼິ້ນນຳກັນເນາະ. ບໍ່ໄດ້ຊື້ຂະໜົມມາຕ້ອນຊ້ຳ. ເອົາ ຮອບໜ້າ ຮອບໜ້າເດີ ຮອບໜ້າເດີ. ໂຕເນາະ ໄກຊ້ຳທາງກັນພີ່ນ້ອງເອີຍເນາະ ຄວັນກຸ້ມໆເມືອແລ້ວເພື່ອຊິຮອດນີ້. ເມືອປະກ່ອນເດີ. ໂດຍ ຂອບໃຈຫຼາຍ ຂອບມຸກຂອບໃຈຫຼາຍໆ. ໄປພີ່ນ້ອງເອີຍ ຮ້ອນຊ້ຳ. ໂອ້ ຈອດລົດໄວ້ອັນຮົ່ມໄມ້ພຸ້ນ. ໂທ້ ເອົ້າເນາະ ກະເກືອບບ່າຍ 2 ພີ່ນ້ອງເອີຍເນາະ ກະພໍດີແຫຼະ ເມືອຮອດພໍດີຮັບລູກສາວກັບເລີຍວ່າຊັ້ນຊະ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກະມື້ນີ້ເນາະ ທາງບ່າວຈັນກະ ໂອ້ ພີ່ນ້ອງເອີຍ ມາເປັນສະພານບຸນເນາະ. ເອົາ ຖ້າຜູ້ໃດເນາະ ພີ່ນ້ອງເນາະ ຢາກໃຫ້ຫາຍາດຕິພີ່ນ້ອງ ຫຼືວ່າຊ່ອຍເຫຼືອຜູ້ຊັ້ນຜູ້ນີ້ເນາະ ບ້ານໃດເມືອງໃດ ຖ້າບ່າວຈັນບໍ່ເກີນຄວາມສາມາດເນາະ ບ່າວຈັນກະຊິດັນລົ້ນພາພີ່ພານ້ອງໄປຢ້ຽມໄປຢາມຖາມຂ່າວຫາໃຫ້ໄດ້ເນາະ ພີ່ນ້ອງເນາະ. ເອົາ ມື້ນີ້ກະຂອບມຸກຂອບໃຈທາງແມ່ຕູ້ອ້ຽງ ແມ່ຕູ້ພຽງຫຼາຍໆ ພີ່ນ້ອງເອີຍເນາະ ທີ່ມອບໝາຍໃຫ້ບ່າວຈັນມາຫາຍາດຕິພີ່ນ້ອງເພິ່ນເນາະ ເປັນຜູ້ທີ່ຮັກແພງກັນວ່າຊັ້ນຊະເນາະ. ກະບໍ່ລືມບໍ່ໄຫຼບ້ານເກີດເມືອງເກົ່າ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກະໃຫ້ແມ່ຢູ່ດີມີແຮງ ສຸກກາຍສະບາຍໃຈ ພີ່ນ້ອງເນາະ. ມື້ນີ້ທາງບ່າວຈັນຂໍໂຕສ່ຳນີ້ກ່ອນ ພໍ້ກັນໃໝ່ຄລິບໜ້າ ພີ່ນ້ອງເນາະ ພີ່ນ້ອງເນາະ. ເອົາ ເວົ້າຜິດເວົ້າຖືກໄດ້ ແມ່ນຫິວເຂົ້າແລ້ວ ເວົ້າຕົວະພໍ່ຕູ້ ລາວວ່າກິນເຂົ້າແລ້ວມື້ກີ້ນີ້ ລາວກໍບໍ່ມີແນວກິນເນາະ ພີ່ນ້ອງເນາະ. ຈັກຊິເຮັດໃດ ໄປ ອອກໄປຫາກິນເຂົ້າກິນນ້ຳຢູ່ພຸ້ນແຫຼະ ຖະໜົນຫົນທາງ. ໄປ ເມືອກ່ອນບາດນີ້ພີ່ນ້ອງ. ໂອ້ຍ ຮ້ອນແຮງເດີ ເປາະຈຸໃດເດີ.